ເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນທຸກຄົນ. ມື້ນີ້ຊິມາເວົ້າ ແລະ ມາແນະນຳກ່ຽວກັບການທີ່ວ່າ ໃຜທີ່ຢາກມີເງິນເກັບເນາະ, ວິທີການເກັບເງິນ ຫຼືວ່າຢາກອອມສິນ ແລະ ມີເງິນເກັບໃຊ້ງ່າຍເນາະ. ຫຼາຍໆຄົນກໍຈະວ່າຢາກມີເງິນເກັບ ແຕ່ວ່າເຮັດຈັ່ງໃດຈຶ່ງຊິມີເງິນເກັບເນາະ. ແຕ່ບາງຄົນກໍວ່າ ໂອ້ຍ ຜູ້ໃດກໍຢາກມີຢູ່ເງິນເກັບ ແຕ່ມັນບໍ່ມີເງິນມາໃຫ້ເກັບ, ເງິນໜ້ອຍ ລາຍຈ່າຍຫຼາຍເນາະ. ບາງອັນກໍແມ່ນ ແຕ່ວ່າເງິນເດືອນຂອງແຕ່ລະຄົນນີ້ມັນກໍບໍ່ຄືກັນຢູ່ແລ້ວ, ບາງຄົນກໍໜ້ອຍ ບາງຄົນກໍຫຼາຍເນາະ. ແຕ່ສ່ວນຫຼາຍນີ້ ບາງຄົນ ຄົນທີ່ເງິນເດືອນຫຼາຍໆ ຍັງບໍ່ມີເງິນເກັບກໍຍັງມີ, ກໍຍ້ອນວ່າການຫຼິ້ນ ການກິນ ການຈ່າຍຟຸມເຟືອຍ, ບໍລິຫານງານ ຂໍໂທດ ບໍລິຫານເງິນຕົວເອງບໍ່ໄດ້, ບໍລິຫານການຈ່າຍບໍ່ໄດ້ ບໍ່ເປັນເນາະ. ຖ້າວ່າຢາກມີເງິນເກັບ ສິ່ງຫຼັກໆທີ່ບອກໃຫ້ ຖ້າເຈົ້າຍັງເຮັດບໍ່ໄດ້ ລອງເຮັດເບິ່ງ ເຈົ້າມີເງິນເກັບແນ່ນອນ. ໜຶ່ງ ໄດ້ເງິນມາ ຕ້ອງເບິ່ງວ່າມັນໄດ້ສ່ຳໃດແຕ່ລະເດືອນ, ຫັກອອກສິ່ງທີ່ຈຳເປັນ ຄ່ານ້ຳ ຄ່າໄຟ ຄ່າກິນ ຄ່າຢູ່ ແຕ່ລະເດືອນມັນຕ້ອງມີຢູ່ແລ້ວອັນນີ້ເນາະ. ທີ່ເຮົາຄວນຈະຕັດອອກໄປ ໜຶ່ງ ແມ່ນການຫຼິ້ນ ໄປເລາະຫຼິ້ນກິນຊຸມແຊວທາງນອກຫັ້ນ. ສອງ ແມ່ນການຊື້ເຄື່ອງ ບໍ່ແຕ່ວ່າເຄື່ອງນຸ່ງ ຂອງຖື ເຄື່ອງເອຍ້ອງ ເຄື່ອງໃຊ້ທີ່ມັນບໍ່ຈຳເປັນ ເຮົາກໍບໍ່ຄວນທີ່ວ່າຈະຊື້. ເຮົາຕ້ອງເບິ່ງວ່າຈະຊື້ອີ່ຫຍັງເນາະ, ເດືອນນີ້ເຮົາຈະຊື້ອີ່ຫຍັງ, ອັນນີ້ທີ່ວ່າຢາກໄດ້ ມັນຄວນບໍ່ ມັນຈຳເປັນໃຊ້ບໍ່ໂຕນີ້. ໄລ່ເບິ່ງດີໆ ບໍ່ຈຳເປັນເຮົາກໍບໍ່ຕ້ອງຊື້, ເຮົາຕ້ອງຂ້າມມັນໄປ, ເຮົາຕ້ອງໃຊ້ ຊື້ທີ່ມັນຈຳເປັນ. ຊິວ່າໄປ ໂອ້ຍ ອັນນີ້ກໍຈຳເປັນ ບໍ່ຈຳເປັນບໍ່ຊື້ດອກ. ຊິເວົ້າອີກຢ່າງໜຶ່ງມັນກໍແມ່ນ ແຕ່ວ່າມັນສຳຄັນທີ່ສຸດບໍ່ ຈຳເປັນທີ່ສຸດບໍ່ ບໍ່ໃຊ້ໂຕນີ້ບໍ່ໄດ້ແທ້ໆບໍ່. ມັນກໍແຄ່ເປັນເຄື່ອງທີ່ມັນມາເສີມຊື່ໆ ມີກໍໄດ້ ບໍ່ມີກໍໄດ້ ເຮົາກໍຕັດໄປ ບໍ່ຕ້ອງຊື້. ແຕ່ສ່ວນຫຼາຍເນາະ ບໍ່ວ່າຍິງບໍ່ວ່າຊາຍ ທຸກມື້ ມີແຮງສັງຄົມທຸກມື້ ພາກັນນຳກັນ ອີ່ຫຍັງອອກມາກໍນຳກັນ. ເຄື່ອງນະ ໃຫ້ພວກເຈົ້າຄິດເບິ່ງດີໆ ບໍ່ວ່າໂທລະສັບ ບໍ່ວ່າເຄື່ອງໃຊ້ຂອງສອຍ ເຄື່ອງນຸ່ງຂອງຖື ທຸກໆຢ່າງ ໂຮງງານເພິ່ນເຮັດອອກມາ ແຕ່ລະປີ ແຕ່ລະເດືອນ ເຂົາເຮັດສິນຄ້າ ເຂົາເຮັດຂາຍອອກມາ ເຂົາເຮັດແນວໃໝ່ປ່ຽນໄປຕະຫຼອດ. ຖ້າເຂົາເຮັດແຕ່ແນວເກົ່ານີ້ ເຂົາກໍຮູ້ວ່າມັນຈະບໍ່ໄດ້ຂາຍ. ຄົນໃຊ້ແຕ່ແນວເກົ່າຫຼາຍ ເພິ່ນກໍເບື່ອ ກໍບໍ່ຢາກໄດ້ ເຂົາກໍເຮັດແນວໃໝ່ອອກມາຕະຫຼອດ. ເພາະສະນັ້ນ ຄົນທີ່ບໍ່ໄດ້ຜະລິດແນວເຮົາເນາະ ທຸກຄົນຜູ້ໃດກໍລ້ວນແຕ່ມັກສິ່ງຂອງໃໝ່ໆ ສິ່ງຂອງດີໆ ແຕ່ເຮົາກໍຕ້ອງເບິ່ງງົບປະມານ ຕ້ອງເບິ່ງຄວາມສາມາດຂອງເຮົາ ວ່າຄວນບໍ່ຄວນ. ບໍ່ແມ່ນວ່າເຂົາເຮັດຫຍັງອອກມາແລ້ວເຮົາກໍໄດ້ນຳເຂົາ ແນວໂທລະສັບນີ້ເນາະ ໄອໂຟນນີ້ ຫຼືວ່າຊຳຊຸງອີ່ຫຍັງ ຍີ່ຫໍ້ໃໝ່ມາເລື້ອຍໆ ບໍ່ແມ່ນອອກມາແຕ່ລະລຸ້ນ ເຫັນເຂົາໃຊ້ແລ້ວເຮົາກໍເຮັດໄດ້ນຳ ໃຫ້ໄດ້ນຳເຂົາ. ບໍ່ມີເງິນເຮົາກໍຊອກຫາມາ ໄປກູ້ໄປຢືມມາ ຕິດໜີ້ຕິດສິນມາ ໄປຟ້ອນເອົາເດ້ ກໍຍ້ອນຈັ່ງຊີ້ ຫຼາຍໆຄົນຄິດຈັ່ງຊີ້ ຄືວ່າຈັກມີເງິນເກັບກໍບໍ່ມີ ກໍຍ້ອນນຳເຄື່ອງທຸກມື້. ໃຫ້ຄິດເບິ່ງວ່າຄົນທີ່ບໍ່ມີ ເຮົາຈະໄປທຽບກັບຄົນທີ່ມີ. ຄົນທີ່ເຂົາບໍ່ມີ ເຂົາກໍຍັງຢູ່ໄດ້ ເຂົາຍັງຢູ່ລອດ ເຂົາຍັງເປັນຄົນມາຮອດທຸກມື້ນີ້ ມີເຂົ້າມີນ້ຳກິນ ເຮືອນຢູ່ແລ້ວກໍແລ້ວ ບໍ່ຈຳເປັນຕ້ອງນຳສັງຄົມ ທີ່ມັນຄວາມສາມາດເຮົາບໍ່ເຖິງ. ສິ່ງຂອງເຂົາເຮັດອອກມາມີແຕ່ແນວອັນທັນສະໄໝໝົດ ທຸກມື້ນີ້ນະ ແຮງເຮົາບໍ່ເຖິງ ເຮົາຈະໄປນຳເຂົາ ໄປຕິດໜີ້ຕິດສິນມາ ໄປລາວມາ ເຮົາກໍສ້າງໜີ້ສ້າງສິນໃຫ້ເຮົາ ເຮົາຊິນຳເຂົາບໍ່ໄດ້ ເພາະວ່າຫົວຄິດການຄ້າຂອງເຂົາ ເຂົາຕ້ອງເຮັດແນວໃໝ່ອອກມາຕະຫຼອດຢູ່ແລ້ວ ແລ້ວເຮົາເຮັດຈັ່ງໃດຊິມີຫົວຄິດຫາເງິນໄດ້ຄືເຂົາ? ເຖິງເຮົາບໍ່ມີແບບນັ້ນເນາະ ເຖິງເຮົາບໍ່ມີຫົວຄິດໃຫຍ່ທີ່ວ່າຈະສ້າງແບບນັ້ນອອກມາແລກເງິນຄືກັບເຂົາ ຄວາມຮູ້ຂອງເຮົາ ຫຼືວ່າວຽກງານຂອງເຮົາມັນມີສ່ຳນີ້ ຫາລາຍໄດ້ໄດ້ສ່ຳນີ້ ເຮົາກໍຕ້ອງຄວນປະຢັດ ເຮົາບໍ່ຕ້ອງນຳເຂົາ. ຖ້າທຽບໃສ່ໂທລະສັບເນາະ ເຂົາມີລຸ້ນໃດກໍຢ່າ ໄອໂຟນ 14 15 16 ກໍຢ່າ ເຮົານະ ພໍພຽງວ່າຫຼິ້ນອິນເຕີເນັດໄດ້ ໂທເຂົ້າໂທອອກໄດ້ ສ່ຳນີ້ມັນກໍບໍ່ມີບັນຫາຫຍັງ. ວ່າເຮົາມີສ່ຳນີ້ ຫຼິ້ນໄດ້ສ່ຳນີ້ ເຮົາຊິທຸກເດ້ ຫາເງິນບໍ່ໄດ້ເດ້ ເຮົາຊິທຸກຊິຈົນກວ່າເກົ່າ. ມັນກໍຍັງແມ່ນຢູ່ ບໍ່ມີເທົ່າໃດ ເຮົາກໍຊິຊອກຫາມາໃຫ້ໄດ້ ຖ້າເປັນແບບນັ້ນ. ອັນນີ້ມັນກໍໃຊ້ໄດ້ຄືກັນ ເຈົ້າໄດ້ໄອໂຟນ 15 16 ມາ ເຈົ້າກໍໃຊ້ເນັດຄືກັນ ເຕີມເນັດເຕີມບັດຄືກັນ. ບໍ່ເຫັນວ່າຢູ່ໆວ່າມັນຊິຫຼິ້ນຟຣີໄດ້. ຈັບໄວຟາຍ ໄວຟາຍກໍໄດ້ເຕີມເນັດເຕີມບັດຄືກັນ. ໂທອອກໂທເຂົ້າປຸ່ມຕົວດຽວຫັ້ນ ເລກກໍຫົກອັນກໍແປດໂຕຫັ້ນ. ພໍພຽງແຕ່ວ່າມັນຟັງຊັນມັນທາງໃນ ຫຼືວ່າມາຕາມເຄື່ອງມັນໜ້ອຍດຽວ ຟັງຊັນຂອງມັນຫຼິ້ນງ່າຍຫຼິ້ນໄວສ່ຳນັ້ນ. ເຈົ້າໄວບໍ່ໄວເຈົ້າກໍຫຼິ້ນໂທລະສັບອັນດຽວກັນ. ຂອງເຈົ້າເຂົາກໍບໍ່ເຫັນວ່າຈະເອີ້ນວ່າກ້ອນເງິນກ້ອນຄຳ ເຈົ້າກໍເອີ້ນໂທລະສັບຄືກັນ. ຂອງຂ້ອຍເຖິງວ່າລາຄາຈະຖືກ ກໍຕ້ອງໂທລະສັບຄືກັນ ເຂົາບໍ່ແມ່ນວ່າແນວສົກກະປົກ. ມັນເປັນຈັ່ງຊີ້ ເຮົາລະຄວນປັບຄວາມຄິດ ຢ່າໄປນຳສິ່ງທີ່ບໍ່ຄວນນຳ. ຄັນໄປຄິດນຳຢູ່ຈັ່ງຊີ້ນະ ໃນຊີວິດເຈົ້າບໍ່ມີເງິນເກັບຈັກເທື່ອ ກໍຈະມີໜີ້ມີສິນຢູ່ຕະຫຼອດ. ເສື້ອຜ້າຄືກັນ ເສື້ອຜ້ານີ້ເຂົາເຮັດອອກມາແຕ່ລະຊຸດແບບນີ້ແບບນີ້ ເຮັດແຕ່ແບບເກົ່າ ຄົນນຸ່ງກໍເບື່ອ. ມັນຢູ່ໃນຕົວໃນໃຈຂອງເຮົາເອງ ເຮົາຈະນຳເຂົາຫຼືບໍ່ນຳ. ຄັນເຮົາຈະຕໍ່ນຳເຂົານະ ເຮົາກໍບໍ່ມີເງິນເກັບ ບໍ່ມີເງິນນັ້ນໃຊ້ຄືກັນ. ເຮົາຕ້ອງຄວນ ໃນບາງຄົນເນາະ ທຽບເບິ່ງວ່າເງິນເດືອນເຮົາ ສົມມຸດວ່າລ້ານປາຍ 2 ລ້ານຊະ ຊື້ເສື້ອຜ້າໂຕໜຶ່ງ ໂສ້ງໂຕໜຶ່ງ ຖືວ່າແສນປາຍ 200,000 300,000 ກໍມີ. ບາງໂຕເກີບຄູ່ໜຶ່ງ 4-5 ແສນກໍມີ ພັນປາຍບາດ ຫຼື 2,000 ປາຍກໍມີ. ສົມມຸດວ່າເຮົາໄປຊື້ເນາະ ສົມມຸດເງິນ 2 ລ້ານຊະ ໄປຊື້ເກີບຊະ 2,000 ບາດຊະ ມັນກໍຖືກລ້ານໜຶ່ງລະ. ສົມມຸດເຫຼືອເງິນເທົ່ານັ້ນ ຊິກະຈ່າຍນັ້ນຈ່າຍນີ້ ຄ່ານ້ຳຄ່າໄຟ ເອົາເງິນໃສມາເກັບບາດນີ້? ມັນເປັນຈັ່ງຊັ້ນ. ການຫົວຄິດຂາຍເຄື່ອງຂອງເຂົາ ຜະລິດເຄື່ອງອອກມາ ສິນຄ້າຂອງເຂົາແຕ່ລະຊຸດແຕ່ລະຢ່າງ ເຂົາບໍ່ໄດ້ເຮັດແຕ່ອັນດຽວ ເຂົາເຮັດມາທຸກແບບທຸກລຸ້ນ. ເຮົາຈະນຳ ໂອ້ ອັນນີ້ກໍງາມ ອັນນັ້ນກໍງາມ ແບບນີ້ກໍງາມ ຢາກໄດ້ ໂຕໃດກໍຢາກໄດ້. ຄວາມຢາກໄດ້ຂອງຄົນເຮົາມັນບໍ່ມີມື້ສິ້ນສຸດ. ໃນໂລກນີ້ມັນມີເຕັມໄປໝົດທຸກສິ່ງທຸກຢ່າງທີ່ເຮົາຢາກໄດ້ ແຕ່ເຮົາຕ້ອງຄວນເບິ່ງຄວາມສາມາດຂອງເຮົາ ວ່າມັນຄວນຫຼືບໍ່ຄວນ. ມັນມີຫຼາຍໆຄົນ ບໍ່ວ່າຍິງວ່າຊາຍ ສ່ວນຫຼາຍຈະແມ່ນຜູ້ຍິງທີ່ວ່າເສື້ອຜ້າຫຼາຍກວ່າໝູ່. ບາງຄົນກໍຊື້ມາ ເຫັນງາມແລ້ວກໍຊື້ມາ ຊື້ມາ ບາງຄັ້ງບໍ່ໄດ້ນຸ່ງຊ້ຳໂຕນັ້ນ ແລ້ວກໍຊື້ໂຕໃໝ່ມາເລື້ອຍໆ ແຕ່ລະປີແຕ່ລະເດືອນປ່ຽນໂຕໃໝ່ໄປຕະຫຼອດ ເພາະວ່າເຂົາເຮັດມາປ່ຽນທຸກໆເດືອນ. ເຮົາຕ້ອງຄວນວ່າສິ່ງທີ່ພໍຫຼືບໍ່ພໍນະ ເຮົາຕ້ອງຄວນຄິດດູດີໆ ວ່າມັນຈຳເປັນບໍ່ໂຕນີ້ ຫຼືບໍ່ຈຳເປັນ. ຖ້າເຮົາຢາກມີເງິນເດ້ ຂ້ອຍບອກໃຫ້ ມາແນະນຳໃຫ້ພີ່ໃຫ້ຄິດເບິ່ງ ຢາກມີເງິນເກັບ. ຖ້າວ່າໃນຊີວິດເຈົ້ານີ້ ເຈົ້າຊິດີ້ນໃຊ້ແບບນີ້ແບບນັ້ນ ບໍ່ມີເງິນເກັບກໍຢ່າ ບໍ່ເຫຼືອໃຫ້ລູກໃຫ້ຫຼານກໍຢ່າ ໃນຊີວິດຂ້ອຍ ຂ້ອຍເຮັດໄປແບບນີ້ແຫຼະ ຕາຍມື້ໃດກໍແລ້ວ ກໍແລ້ວແຕ່ເຈົ້າ ຖ້າເຈົ້າຄິດແບບນັ້ນ. ຂ້ອຍກໍມາແນະນຳສ່ຳນີ້ ກໍຄິດເບິ່ງວ່າມັນແມ່ນບໍ່. ທຸກສິ່ງທຸກຢ່າງນະ ເຂົາເຮັດອອກມາທຸກມື້ນີ້ ເຮົານຳເຂົາບໍ່ໄດ້ ນຳເຂົາບໍ່ທັນ ໄປນຳພວກມີເງິນນະ. ເພາະເຮົາບໍ່ມີ ເຮົາຕ້ອງຄວນການບໍລິຫານ ການໃຊ້ເງິນຂອງເຮົາໃຫ້ມັນເປັນ ຕົວໃດມັນຄວນບໍ່ຄວນ ຕົວໃດມັນຈຳເປັນບໍ່ຈຳເປັນ ໃສ່ເຄື່ອງນະ. ສຳລັບຂ້ອຍນີ້ ມັນບໍ່ໄດ້ຊີ້ນຳອີ່ຫຍັງເຂົາລະ ຂ້ອຍນຳໃນຕາມສັງຄົມທຸກມື້ນີ້ ມັນມີແຕ່ແນວຫຼັກໆ. ສັງຄົມທຸກມື້ນີ້ເຂົາພັດທະນາໄປ ບ້ານເມືອງແນວໃດມັນຈະຈະເລີນ ຈະຮັ່ງຈະມີ ເຂົາພັດທະນາແບບໃດ ເຮົາເອົາແຕ່ຈຸດດາກຂອງມັນ ແນວມັນບໍ່ເປັນປະໂຫຍດ ແນວມັນບໍ່ນະ ເຮົາກໍບໍ່ຕ້ອງເຮັດໄປຕາມເຂົາ. ຈຸດຫຼັກເນາະ ພັດທະນາໄປ ໃຫ້ເຂົາ ເຮົາຕ້ອງຄິດເຮັດແນວໃດປີນີ້ ຫຼືວ່າເດືອນນີ້ ອີກກີ່ປີ ກູຈະມີດິນມີເຮືອນຄືເຂົາ. ຈຸດຫຼັກຈະມີດິນມີເຮືອນ. ຈຸດສອງມາ ແນວໃດຊິມີລົດໃຫຍ່ຂີ່ນຳເຂົາ. ພວກເຂົາມີເງິນເຂົາປ່ຽນຄັນນີ້ຄັນໜ້າ ແຕ່ເຮົາຂໍພຽງມີຄັນ ໄດ້ຄັນໜຶ່ງຄັນດຽວມາໃຊ້ໃນຄອບຄົວກໍພຽງພໍແລ້ວ. ເຖິງວ່າເຮົາໄດ້ມາແລ້ວ ເຮົາຈະມີເງິນຫຼາຍກວ່ານັ້ນກໍຢ່າ ບໍ່ຈຳເປັນເຮົາຕ້ອງເຮັດແບບເຂົາ ປ່ຽນຄັນນີ້ຄັນໜ້າ ບໍ່ຈຳເປັນ. ມີຄັນໜຶ່ງມາໃຊ້ໃນຄອບຄົວ ກໍມີເງິນເກັບໄວ້ຫຼາຍລະ ເທົ່າໃດຍິ່ງດີ. ເຮົາຕ້ອງເພື່ອລູກເພື່ອຫຼານເຮົານີ້ ບໍ່ຈຳເປັນໃນຊີວິດນີ້ເຮົາຈະໃຊ້ແຕ່ໂຕເຮົາເອງ. ເຮົາຮັ່ງເຮົາມີແລ້ວ ລູກຫຼານເຮົາມາ ເຂົາກໍມີ ເຂົາພູມໃຈ. ບໍ່ແມ່ນວ່າເຮົາຊິເຫັນແກ່ໂຕໃນໃຊ້ຊີວິດຂອງເຮົາໄປວັນໆ ຈະດິນຈະກິນໄປນັບມື້ ບໍ່ຄິດເກັບ ບໍ່ຄິດອອມສິນອີ່ຫຍັງໄວ້. ເຈົ້າ ໃນຊີວິດເຈົ້ານັ້ນກໍຈະບໍ່ມີເງິນເກັບຕະຫຼອດ. ຜົມບອກໃຫ້ສ່ຳນີ້ ລອງຄິດເບິ່ງ ຍັງຫຼາຍໆຢ່າງທີ່ຂ້ອຍຍັງເວົ້າບໍ່ໝົດເນາະ ແຕ່ຄລິບກໍຍາວແລ້ວ ກະຄລິບນີ້ກໍຊິຈົບສ່ຳນີ້ກ່ອນ. ແລ້ວກໍຝາກຜູ້ໃດມັກ ຜູ້ໃດຊອບຄລິບນີ້ເນາະ ຫຼືວ່າຖືກໃຈ ພໍເປັນຜົນປະໂຫຍດຕໍ່ຕົວເອງ ກໍຝາກກົດໄລກົດແຊໃຫ້ແດ່ ແລ້ວຝາກກົດຕິດຕາມໃນຄລິບຕໍ່ໄປເນາະ. ມີຫຼາຍໆຄລິບມາແນະນຳຫຼາຍໆຢ່າງທີ່ບໍ່ທັນໄດ້ບອກໄດ້ວ່າເນາະ. ເອົາ ຄລິບນີ້ກໍຂໍຈົບພຽງສ່ຳນີ້ກ່ອນ. ສະບາຍດີ ຂໍຂອບໃຈ.